ບົນແຜ່ນດິນຂອງພໍ່ ຂໍອະນຸຍາດຢູ່ບົນແຜ່ນດິນຂອງພໍ່ ຂໍໃຫ້ທຸກຢ່າງລາບລື່ນ. ອະທິຖານເອົາເດີລູກ ອະທິຖານເອົາ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງເບົາດອນສາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງຍາມເຊົ້າໆເນາະພີ່ນ້ອງເນາະ ປະມານຕີ 5 ກວ່າໆເນາະພີ່ນ້ອງ. ຄືພາກັນຕື່ນຕີ 5 ມື້ນີ້ ເພາະວ່າເບົາດອນເພິ່ນຈະໄປສົ່ງປູນເນາະພີ່ນ້ອງເນາະ. ຕື່ນມາໜຶ້ງເຂົ້າແຕ່ເຊົ້າໆເນາະພີ່ນ້ອງເນາະ. ຕອນນີ້ເບົາດອນເພິ່ນກຳລັງໄປໜຶ້ງເຂົ້າຢູ່ເນາະພີ່ນ້ອງເນາະ. ຄືມື້ນີ້ພີ່ນ້ອງ ຢູ່ທີ່ບ້ານຂອງສາວຕຸກນະ ອາກາດແບບວ່າບໍ່ໜາວບໍ່ຮ້ອນເນາະພີ່ນ້ອງເນາະ ພໍດີຢູ່ ຢູ່ແບບສະບາຍໆນະພີ່ນ້ອງ. ຍາມກາງຄືນກະຄົນທີ່ຂີ້ຮ້ອນແດ່ກະເປີດພັດລົມໄດ້ພີ່ນ້ອງ. ຖ້າຫາກວ່າຄົນບໍ່ຂີ້ຮ້ອນປານໃດກະຄືນອນແບບສະບາຍໆເລີຍພີ່ນ້ອງ ບໍ່ຕ້ອງເປີດພັດລົມ ກະນອນຫຼັບຢ່າງສະບາຍເລີຍເນາະພີ່ນ້ອງເນາະ. ແລ້ວຕອນນີ້ຢູ່ທີ່ປະເທດໄທເປັນຈັ່ງໃດເນາະພີ່ນ້ອງ ອາກາດໜາວຫຼືວ່າເປັນຈັ່ງໃດພີ່ນ້ອງ ໜາວຫຼືຮ້ອນເນາະພີ່ນ້ອງເນາະ. ຖ້າຫາກວ່າອາກາດເປັນຈັ່ງໃດກະເມັ້ນມາເວົ້າຈາກັບສາວຕຸກໄດ້ເດີ. ມາພີ່ນ້ອງ ມາມື້ນີ້ສາວຕຸກກະມີເລື່ອງລາວດີໆເນາະພີ່ນ້ອງເນາະ ກ່ຽວກັບນ້ອງທິດາລາວສີວິໄລ ແລ້ວກະພໍ່ຄູເນາະພີ່ນ້ອງເນາະ. ເຊິ່ງສາວຕຸກນະເລື່ອນຫາຂ່າວຕາມປົກກະຕິຂອງສາວຕຸກຫັ້ນແຫຼະພີ່ນ້ອງ ແລະໄປເຫັນຄລິບຄລິບໜຶ່ງເນາະພີ່ນ້ອງເນາະ ທີ່ທາງພໍ່ຄູສີວິໄລເພິ່ນໂພສລົງ ເພິ່ນໜ້າຈະພານ້ອງໆນະ ໄປທ່ຽວຢູ່ທີ່ສະຖານທີ່ແຫ່ງໜຶ່ງເນາະພີ່ນ້ອງເນາະ. ສາວຕຸກກະບໍ່ແນ່ໃຈວ່າຢູ່ແຖວໃດເນາະພີ່ນ້ອງເນາະ. ແລ້ວບັດທີນີ້ ທາງພໍ່ຄູນະເພິ່ນໄປເຫັນພາບພາບໜຶ່ງທີ່ເປັນພາບຂອງພະເຈົ້າຢູ່ຫົວ ຣ.9 ເນາະພີ່ນ້ອງເນາະ ຕັ້ງຢູ່ ແລ້ວເພິ່ນກະໄດ້ແນະນຳໃຫ້ນ້ອງທິດາລາວ ແລ້ວກະນ້ອງໄອນະ ໄປກາບ ຫຼື ໄປຂໍພອນ ຫຼື ໄປຂໍອະນຸຍາດ ຂໍຢູ່ແຜ່ນດິນຂອງພະອົງເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນພາບນີ້ ເຫັນຄລິບນີ້ແລ້ວ ສາວຕຸກຮູ້ສຶກແບບວ່າ ຮູ້ສຶກດີ ແລ້ວກະຮູ້ສຶກຂອບຄຸນທາງພໍ່ຄູສີວິໄລເນາະພີ່ນ້ອງເນາະ ທີ່ແບບວ່າເພິ່ນນະຮັກ ແລ້ວກະເອັນດູເດັກນ້ອຍທຸກຄົນທີ່ຢູ່ໃນວົງເນາະພີ່ນ້ອງເນາະ. ຄືແບບວ່າເພິ່ນນີ້ແນະນຳໄປຕັ້ງແຕ່ ເພິ່ນແນະນຳໄປແຕ່ໃນທິດທາງທີ່ດີໆເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຮູ້ສຶກດີ ແລ້ວກະຮູ້ສຶກຂອບຄຸນທາງພໍ່ຄູສີວິໄລເນາະພີ່ນ້ອງເນາະ ທີ່ແນະນຳນ້ອງໆໄປໃນທາງທີ່ດີເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບນີ້ໄປນຳກັນເລີຍເນາະພີ່ນ້ອງເນາະ. ໜູທັງສອງຄົນຢູ່ບົນແຜ່ນດິນຂອງພໍ່ ຂໍອະນຸຍາດຢູ່ບົນແຜ່ນດິນຂອງພໍ່ ຂໍໃຫ້ທຸກຢ່າງລາບລື່ນ. ອະທິຖານເອົາເດີລູກ ອະທິຖານເອົາ ທຸກຢ່າງທີ່ມາທຳມາຂໍວັນນີ້ ຂໍໃຫ້ບາລະມີຂອງອົງພໍ່ຈົ່ງປົກປັກຮັກສານ້ອງທິດາລາວ ແລະ ນ້ອງປາດຖະໜາ ແລະ ບ້ານສີວິໄລເຮົາດ້ວຍເທີ້ນ. ອະທິຖານດີໆນະລູກ ນີ້ຄືເທບທີ່ສູງທີ່ສຸດຂອງແຜ່ນດິນໄທ ທ່ານເປັນອົງມະຫາເທບທີ່ໃຫຍ່ທີ່ສຸດ ແລະ ທີ່ສູງທີ່ສຸດ ມີລິດທາມາກທີ່ສຸດຂອງແຜ່ນດິນໄທ. ອະທິຖານເອົາດີໆ. ພີ່ນ້ອງ ພໍສາວຕຸກເຫັນພາບນີ້ແລ້ວກະ ສາວຕຸກມັນແບບວ່າ ນຶກເຖິງຕອນທີ່ສາວຕຸກຢູ່ທີ່ປະເທດໄທເນາະພີ່ນ້ອງເນາະ. ຕອນນັ້ນນະ ຕອນທີ່ສາວຕຸກໄປນະ ສາວຕຸກຍັງທຳງານຢູ່ນະ ຄືຊ່ວງນັ້ນນະ ປະເທດທາງປະຊາຊົນໄທນະ ເພິ່ນໄດ້ເຮັດ ໄດ້ອັນປິ່ນຮູບຂອງເພິ່ນນະອອກມາເພື່ອແຈກຢາຍປະຊາຊົນໄທເນາະພີ່ນ້ອງເນາະ. ສາວຕຸກໄດ້ມາສອງພາບເນາະພີ່ນ້ອງເນາະ ເປັນພາບທີ່ທາງພະອົງນະ ເປັນພະເນາະພີ່ນ້ອງເນາະ. ແລ້ວສາວຕຸກນະ ດ້ວຍຄວາມວ່າສາວຕຸກຮັກ ແລ້ວກະເທີດທູນບູຊາເນາະພີ່ນ້ອງເນາະ ສາວຕຸກແບບວ່າ ເຊື່ອໝັ້ນ ສາວຕຸກມີຄວາມຄິດວ່າ ຖ້າຫາກວ່າເຮົາຮັກສິ່ງໃດ ເຮົາບູຊາສິ່ງໃດ ເຮົາຈະແບບວ່າ ສົມຄວນມຸ່ງມາດປາດຖະໜານະພີ່ນ້ອງ. ຄືແບບວ່າເຮົາຮັກແລ້ວເຮົາບູຊາ ຈະເຮັດໃຫ້ຊີວິດເຮົານະຈະເລີນຮຸ່ງເຮືອງ ຄິດສິ່ງໃດປາດຖະໜາສິ່ງໃດກະສົມຫວັງໃນທຸກສິ່ງທຸກຢ່າງນະພີ່ນ້ອງ. ສາວຕຸກນະເອົາຮູບຂອງພະອົງນະໄປຕິດໄວ້ຢູ່ເທິງຫົວນະພີ່ນ້ອງ ເພື່ອເກັບໄວ້ບູຊາເນາະພີ່ນ້ອງເນາະ. ແລ້ວໃນຄວາມຮູ້ສຶກຂອງສາວຕຸກນະ ບໍ່ຮູ້ວ່າສາວຕຸກຄິດໄປເອງຫຼືບໍ່ເນາະພີ່ນ້ອງເນາະ ຄືແບບວ່າ ໃນຊ່ວງທີ່ສາວຕຸກໄປທຳງານຢູ່ທີ່ປະເທດໄທນະ ເຮັດໃຫ້ຊີວິດຂອງສາວຕຸກນັ້ນລາບລື່ນເນາະພີ່ນ້ອງເນາະ. ຄິດສິ່ງໃດກໍຄືຈັ່ງວ່າສົມຫວັງໄປທຸກຢ່າງ, ການເຮັດເຮືອນເຮັດຊານກໍລາບລື່ນ, ບໍ່ມີຫຍັງມາຂັດມາຂ້ອງເລີຍນະພີ່ນ້ອງ. ສາວຕຸກນະແບບວ່າພໍໄດ້ ສາວຕຸກມີຄວາມຄິດແບບນີ້ເນາະພີ່ນ້ອງເນາະ ຄືແບບວ່າເຮົາໄປຢູ່ທີ່ບ້ານຂອງເພິ່ນ ເຮົາບູຊາໃນສິ່ງທີ່ຄົນໄທເພິ່ນບູຊາ ບູຊາໃນສິ່ງທີ່ຄົນໄທເພິ່ນຮັກ ຈະເຮັດໃຫ້ຊີວິດຂອງເຮົາດີຂຶ້ນເນາະພີ່ນ້ອງເນາະ. ແລ້ວພໍສາວຕຸກເຫັນຄລິບທີ່ທາງພໍ່ຄູສີວິໄລນະ ເພິ່ນໄດ້ແນະນຳໃຫ້ນ້ອງໆນະ ໄປກາບ ຫຼື ໄປຂໍພອນຈາກຮູບຂອງພະເຈົ້າຢູ່ຫົວ ຣ.9 ເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຮູ້ສຶກດີເນາະພີ່ນ້ອງເນາະ ຮູ້ສຶກດີ ແລ້ວກະຮູ້ສຶກຂອບຄຸນແທນພໍ່ແທນແມ່ຂອງນ້ອງທິດາລາວສີວິໄລເນາະພີ່ນ້ອງເນາະ ທີ່ນ້ອງເອງນະໂຊກດີທີ່ໄດ້ໄປຢູ່ນຳພໍ່ຄູສີວິໄລ ຄືແບບວ່າທາງພໍ່ຄູສີວິໄລນະ ເພິ່ນຮັກ ແລະເອັນດູນ້ອງທິດາລາວແຮງໆເນາະພີ່ນ້ອງເນາະ. ເພິ່ນພາແຕ່ນ້ອງໄປໃນທິດທາງທີ່ດີໆ ສິ່ງໃດທີ່ນ້ອງບໍ່ຮູ້ຄວາມ ສິ່ງໃດທີ່ນ້ອງບໍ່ຮູ້ຄວາມ ເພິ່ນກະຈະແນະນຳ ແລ້ວກະຄອຍສັ່ງຄອຍສອນໃຫ້ນ້ອງນະ ໄປໃນທິດທາງທີ່ດີໆເນາະພີ່ນ້ອງເນາະ. ແນະນຳໃຫ້ນ້ອງໄປກາບໄປໄຫວ້ ໄປຂໍພອນນະພີ່ນ້ອງ. ເຊິ່ງສາວຕຸກເຊື່ອໄດ້ເລີຍວ່າ ເຮົາໄປຢູ່ບ້ານເພິ່ນ ເຮົາກາບ ເຮົາໄຫວ້ ເຮົາບູຊາສິ່ງທີ່ສັກສິດຂອງປະເທດຂອງເພິ່ນນະ ຈະເຮັດໃຫ້ຊີວິດຂອງເຮົານະຈະເລີນຮຸ່ງເຮືອງເນາະພີ່ນ້ອງເນາະ. ເຊິ່ງທາງພໍ່ຄູເພິ່ນກະແນະນຳໄປໃຫ້ໄປຂໍພອນ ຂໍໃຫ້ຊີວິດຂອງນ້ອງນະດີຂຶ້ນ ແລ້ວກະຂໍໃຫ້ທຸກສິ່ງທຸກຢ່າງລາບລື່ນເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າ ຫາກວ່າເຮົາຮັກສິ່ງໃດ ເຮົາບູຊາສິ່ງໃດ ເຮົາເທີດທູນສິ່ງໃດ ເຮົາຈະແບບວ່າເຮັດໃຫ້ຊີວິດຂອງເຮົານະດີຂຶ້ນເນາະພີ່ນ້ອງເນາະ. ເຊິ່ງສາວຕຸກນະເຊື່ອແບບນັ້ນເນາະພີ່ນ້ອງເນາະ. ແລ້ວບັດນີ້ເຮົາໄປຢູ່ບ້ານຂອງເພິ່ນ ເຮົາບູຊາໃນສິ່ງທີ່ສັກສິດ ສັກສິດສຸດຂອງປະເທດຂອງເພິ່ນນະ ຈະເຮັດໃຫ້ຊີວິດຂອງເຮົານະລາບລື່ນ ຄິດສິ່ງໃດ ປາດຖະໜາສິ່ງໃດກະສົມຫວັງທຸກສິ່ງຢ່າງນະພີ່ນ້ອງ. ຄືຈະເປັນປະມານນີ້ເນາະພີ່ນ້ອງເນາະ. ຄືສາວຕຸກເຫັນແລ້ວແບບວ່າຮູ້ສຶກດີເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຕຸກກະບໍ່ມີຫຍັງມາເວົ້າຫຼາຍເນາະພີ່ນ້ອງເນາະ. ສາວຕຸກກະມາເວົ້າແຄ່ນີ້ເນາະພີ່ນ້ອງເນາະ. ຄືສາວຕຸກເຫັນຄລິບທີ່ທາງພໍ່ຄູສີວິໄລແນະນຳໃຫ້ນ້ອງໆໄປກາບໄປໄຫວ້ຮູບຂອງພະເຈົ້າຢູ່ຫົວ ຣ.9 ເຫັນແລ້ວລະກະຮູ້ສຶກຊາບຊຶ້ງ ລະກະຮູ້ສຶກຂອບຄຸນທາງພໍ່ຄູສີວິໄລ ທີ່ນຳພານ້ອງໆໄປແຕ່ໃນທິດທາງທີ່ດີໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຸດທ້າຍນີ້ເຮົາກະມາຄອຍເປັນກຳລັງໃຈໃຫ້ນ້ອງທິດາລາວ ລະກະທີມງານຂອງພໍ່ຄູສີວິໄລກັນຕໍ່ໄປເນາະພີ່ນ້ອງເນາະ. ຂໍໃຫ້ທາງພໍ່ຄູສີວິໄລນະ ປະດິດເພງທີ່ດີໆ ລະກະມີຄຸນນະພາບອອກມາໃຫ້ນ້ອງທິດາລາວຮ້ອງອອກມາເລື້ອຍໆເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າ ທາງນ້ອງທິດາລາວຈະສື່ສານເພງອອກມາໄດ້ຢ່າງດີ ແລະ ກິນໃຈ FC ແຟນຄລັບຢ່າງແນ່ນອນເນາະພີ່ນ້ອງເນາະ. ເຮົາກໍມາຄອຍເປັນກຳລັງໃຈໃຫ້ທາງທີມງານຂອງພໍ່ຄູສີວິໄລ ແລະກະນ້ອງທິດາລາວກັນຕໍ່ໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເບົາດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.